ສຳເລັດແລ້ວ ອະນາໄມອັນບ່ອນທີ່ວ່າໜັກໆນະເນາະ. ລ້າງໜ້າແລ້ວເນີ. ມາພົບມາພໍ້ກັນແມ່ເອີຍ. ໂຕສູ້ຊົນຂະໜາດສາວນົກກໍໄດ້. ສູ້ໆເດີນ້ອງເດີ ມີຈັກວັນເຮົາຄົງຈະມີທີ່ຢູ່ ມີເຮືອນຢູ່ຄືກັບພໍ່ທອງເຫຼືອງນີ້ແຫຼະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີ ພາບບັນຍາກາດໃນຍາມເຊົ້າພີ່ນ້ອງເອີຍ. ຈັ່ງຊີ້ແຫຼະພີ່ນ້ອງ ວຽກງານຕອນເຊົ້າຂອງອ້າຍເຟືອງແຕ່ລະມື້ເນາະ. ຫຼັງຈາກເພິ່ນໄປໜຶ້ງເຂົ້າແລ້ວເນາະ ເພິ່ນກໍມາອະນາໄມໜ້າບ້ານ ສະຖານທີ່ຕ່າງໆ. ຈັ່ງຊີ້ແຫຼະພີ່ນ້ອງເອີຍ. ໂອ້ ດີໃຈເນາະ ດຸໝັ່ນເດ້ພີ່ນ້ອງ ລຸກ ຖືວ່າຮ້ອງເພງ ຮ້ອງລຳທຳເພງ. ບ່າວບຸນນຳກະດີໃຈພີ່ນ້ອງ. ໜຶ້ງເຂົ້າແລ້ວກໍອອກມານີ້. ປາໂທ້ ສາວລີນີ້ບໍ່ໄດ້ຕິມາຕັກເຄື່ອງແນວນີ້ນະ. ບໍ່ ນ້ອງບໍ່ຕ້ອງມາຕາກແນວນີ້ ດຽວມັນຮົ່ວບ່ອນອ້າຍເດ້ເນາະ. ເບິ່ງເຮົານີ້ ເອົາໄວ້ທາງຫຼັງພຸ້ນເອົາ. ໄປທາງຫຼັງນີ້ ເຫັນບໍ່? ອ້າຍນອນນີ້ໜຶ່ງໄດ໋ນີ້ ເປັນຮົ່ວບ່ອນອ້າຍເດ້. ປ່ຽນອອກ ແລ້ວກໍໜ້າບ້ານອີກ ມັນບໍ່ຄື. ພຸ້ນ ຄັນຊິນັ້ນລາວເບິ່ງ ບັດເຮົາໄປເຮັດພຸ້ນນະ ຕາກທາງນັ້ນພຸ້ນເອົາ. ຄ່ອຍປ່ຽນຄ່ອຍແປງ ບາງເທື່ອເຮົາກໍບໍ່ຮູ້ເນາະ. ຈັ່ງຊີ້ແຫຼະ. ໜຶ້ງເຂົ້າແລ້ວ. ມື້ນີ້ກໍຖືວ່າສຳເລັດແລ້ວ ອະນາໄມອັນບ່ອນທີ່ວ່າໜັກໆນະເນາະ. ມື້ນີ້ໃຫ້ຈົບວຽກເຂົາ. ໄອ້ສົ່ງໄດ້ບໍ່ໄປອັນນັ້ນຕິ ບໍ່ໄປນອນພຸ້ນຕິ? ບໍ່ ມື້ຄືນບໍ່ໄປນີ້ ມີແຕ່ໄປຫຼິ້ນມື້ຄືນນີ້ເນາະ ເຫັນ. ເຫັນມາຫຼິ້ນນີ້ແຫຼະ ເຫັນມາຫຼິ້ນ. ຖືກກັນດີຂະໜາດເດ້ເນາະ ຈັບມືກັນ ຈັບມືກັນກັບອັນບ່າວນູນລະເດ້. ບໍ່ຄຽດວ່າຊັ້ນບ່າວນູນ ເອົາໂລດ. ອ້າຍ ອັນຢາງເຮົາຈູດແລ້ວບໍ່? ຫຼືວ່າມັນຍັງໃຊ້ໄດ້ບໍ່? ເບິ່ງ ບໍ່ ໂອ້ ບໍ່ອັນນັ້ນຕິ ເຮົາເອົາໄວ້ຊັກຄອກຊັກເຄື່ອງກໍໄດ້ ໂອ້ເນາະ. ຄືວ່າມັນແຕກຂາດບໍ່ຂາດເດີເນາະ. ນີ້ ອະນາໄມຄືອອກໄປມັນກໍລຽບຮ້ອຍແລ້ວນະນີ້. ເມຍກະສະບາຍເກີນ ບໍ່ລຸກປານນີ້ແຫຼະພີ່ນ້ອງເອີຍ. ນາງລີໜ້າຈະກິນບຸນແຕ່ຊາດແລ້ວນະພີ່ນ້ອງເອີຍ. ຊາດແລ້ວຕ້ອງເປັນສ້າງບຸນມາຫຼາຍ ຊາດນີ້ຈຶ່ງມີແຕ່ຄົນຊ່ວຍ. ເຮີ້ຍ ແມ່ທ້າວແພດເຮົາໄປຫຍັງ? ປາໂທ້ ມື້ວານນີ້ພາໄປຊື້ ຂະໜົມເພິ່ນກໍມາແບ່ງພໍ່ເຖົ້າຈັນເດ້ພີ່ນ້ອງເອີຍ. ນີ້ເຂົານະ ເຂົາສັ່ງຈູດ ເຂົານະ ຕົວເອງນີ້ຈູດບໍ່ເປັນປະໂຫຍດ. ຈູດປ່າຈູດເມືອງ ຈູດ ຈູດແຕ່ອັນຕະລາຍເດ້ແມ່ເຖົ້າແພດ. ໄປຍັງເອົາບໍ່? ໂອ້ຍ ດຸໝັ່ນ ດຸໝັ່ນພີ່ນ້ອງເອີຍ. ມາສັງເກດລະ ຮູ້ບໍ່ພີ່ນ້ອງ ໜ້າບ້ານນີ້ອະນາໄມ ເປັນຍ້ອນໃຜ? ຍ້ອນຜູ້ນີ້ແຫຼະພີ່ນ້ອງເອີຍ. ເຖິງບໍ່ແມ່ນເຮືອນລາວ ລາວກໍອະນາໄມໄປໝົດເນາະ ພໍແຕ່ບອກລາວ. ພຸ້ນ ໂອ້ ລ້າງໜ້າ. ເອີຍ ລ້າງໜ້າແລ້ວແມ່ເຖົ້າຂ້ອຍນີ້. ເອີຍ ລ້າງໜ້າແລ້ວເນີ. ມາພົບມາພໍ້ກັນແມ່ເອີຍ. ຈັກແມ່ນບຸນແມ່ນກຳແມ່ນຫຍັງຂອງເຮົາເດ້ ຈັກແມ່ນເວນແມ່ນກຳແມ່ນຫຍັງເດ້ເນາະ ຈຶ່ງໄດ້ມາພົບມາພໍ້ກັນ. ຕໍ່ໄປກໍຊິຈັດເວົ້າເລື່ອງລະບຽບເຄື່ອງພີ່ນ້ອງເອີຍເນາະ ບໍ່ໃຫ້ມີມະລຸຍຸຍະແບບນີ້. ທຸກຢ່າງກໍເລີ່ມໂອເຄແລ້ວແຫຼະເນາະ ຄ່ອຍເປັນຄ່ອຍໄປ. ໂອ້ ພີ່ນ້ອງເອີຍ ຈັ່ງຊີ້ແຫຼະ. ນ້ອງ ອັນເຄື່ອງອັນໂຮບອອກແມ່ນ້ອງເອີຍ. ເບິ່ງ ອ້າຍເຟືອງຢ່າຟ້າວລອດເທື່ອເດີ ຢ່າຟ້າວລອດ ຢ່າຟ້າວລອດເທື່ອ ອັນຕະລາຍທີ່ສຸດເດ້ໂຕນີ້ນະ. ເອົາໂຕນີ້ອອກກ່ອນແມ່ ເຫັນບໍ່ ເຂົາເຮັດວຽກນີ້ນະ ມັນບໍ່ ນ້ອງຮູ້ບໍ່ ພວກອ້າຍມີຫຍັງຫັ້ນນະ ເອົາອອກແມ່ ມັນຈະມີຜົນສະທ້ອນຕໍ່ພວກນ້ອງຫັ້ນນະ. ຢ່າຫຼິ້ນຊ້ອຍເລື່ອງບໍ່ເຫັນນະ ໂອ້ ອັນຕະລາຍເດີ. ອ້າຍເຟືອງແຮ່ງປຸກເດ້. ໂອ້ ໂທ້ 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 ບອກກໍໃຈເຢັນ ໃຈເຢັນ ບອກບໍ່ເຄີຍລະຊິຈະຕິ່ງບາດດຽວນະ. ສຸດຍອດແລ້ວບາດນີ້ ນັກສະແດງເດ້ນີ້ ຕໍ່ໄປຊິໄດ້ໄປເຮັດອັນສ້າງເຮືອນຢູ່ປ່າໃຫ້ທຸກຄົນໄດ້ເບິ່ງ ໄປບຸກບືນເອົາຄົນຕິດຕາມ 1 ລ້ານຊັບກ່ອນພີ່ນ້ອງເອີຍ. ບໍ່ຢູ່ໃກ້ເອື້ອມມືພີ່ນ້ອງ ເພາະອ້າຍເຟືອງລາວພ້ອມທີ່ຈະຊ່ວຍ. ອ້າຍ ອັນນີ້ເຮົາຄັ້ນພຽງເອົາບໍ່? ອ້າຍຢ່າຟ້າວໄປເຮຍ ອ້າຍເຟືອງ ຢ່າຟ້າວໄປລອດນັ້ນເທື່ອເດີ. ເດີ ຈັກນາທີລາວຊິມາເອົາເຄື່ອງອອກ. ເມື່ອກີ້ມາຮູດ ຮູດ ຮູດ ຊິມ້ຽນກໍບໍ່ມ້ຽນ. ໂອ້ໂທ້ ເຫັນບໍ່ ສົ່ງລູກລ້າງຖ້ວຍໄປ. ຮູ້ລະພີ່ນ້ອງ ບ່ອນທີ່ຈະພັດທະນາໄດ້ ຄືເອົາຄົນທາງນອກເທົ່ານັ້ນມາພັດທະນາ. ງົມຜິດງົມຖືກໄປ ຄືເຂົາເຈົ້ານີ້ ຊິວ່າເປັນເຈົ້າເປັນນາຍຫຍັງກະຢ່າເນາະ ເພາະວ່າພວກເຮົາມາອາໄສພວກເຂົາເດ້ພີ່ນ້ອງເອີຍເນາະ. ໃຫ້ເຂົາເຈົ້າເຮັດວຽກ ມື້ເຮັດເຂົາກະເຮັດ ມື້ບໍ່ເຮັດເຂົາກະບໍ່ເຮັດ ເພາະວ່າຈັ່ງຊີ້ແຫຼະ ຄືອ້າຍເຟືອງນີ້ ຈຸດໄປຈຸດມາກະ ບ້ານເມືອງລາວກະບໍ່ມີບ່ອນຢູ່ນີ້. ອີ່ຫຍັງຕ່າງຄອບຄົວເອົາມາໃຊ້ ອາໄສຢູ່ທີ່ນີ້. ບ່າວບຸນນຳຈະສ້າງທຸກຢ່າງໃຫ້ມັນເປັນໃນທາງທີ່ດີ ພີ່ນ້ອງເອີຍເນາະ. ດຽວຕິດຕາມຕອນຕໍ່ໄປ. ເລື່ອຍຢູ່ໃສກໍອ້າຍ? ເລື່ອຍຢູ່ໃສ? ນີ້ໆ ຢູ່ ວ່າຢູ່ເຮືອນອັນນັ້ນຕິ. ໂອ້ ຢູ່ລຸ່ມກໍຊິຈຸດເນີ. ບໍ່ໃຫ້ມັນແຫ້ງກ່ອນເນີ. ຊິໄໝ້ບໍ່ອ້າຍ ຢູ່ລຸ່ມພຸ້ນນະ? ບໍ່ ຕົວລຸ່ມພຸ້ນນະ ຕົວລຸ່ມນະ. ເອົາຈຸດຕົວນີ້ກ່ອນ. ອໍ ໂອ້ ໂຄນນີ້ໄໝ້ໄປໄໝ້ໄປກໍຊິໝົດໄປເດ້ເນາະ. ບໍ່ຄິດບໍ່ຝັນເດ້ວ່າມັນຊິໄໝ້ນະ ອັນຕົວນັ້ນນະ. ບາດສຸດທ້າຍອ້າຍເຟືອງມາຈັດການລະອຽດໝົດເລີຍພີ່ນ້ອງເອີຍ. ຄົນຫາກໍເອົາໄປມ້ຽນລະ. ບອກກັນໜ້າບ້ານນີ້ ປ້າອ້າຍ. ມື້ຄືນນີ້ອ້າຍໄດ້ຍິນຕິ ເຂົາເຈົ້າມາເວົ້າເລື່ອງອັນນັ້ນ ຖືກເທົ່າໃດ? 33 ລ້ານກີບ. 33 ລ້ານເນາະ. ພີ່ນ້ອງເອີຍເນາະ ອອກເປັນທາງການລະ ຖືວ່າຄ່າອະນາໄມ ຄ່າໄຖສວນຂອງພີ່ນ້ອງເຜົ່າຕອງເຫຼືອງ ເພິ່ນວ່າທຳອິດເອົາເທົ່າໃດເກາະ ທຳອິດນະ? ທຳອິດເອົາ 40 ລ້ານ ພີ່ນ້ອງເອີຍ. ແລ້ວບ່າວນຳກໍຕໍ່ໄປຕໍ່ມາ ໄດ້ຢູ່ 33 ລ້ານເນາະ. ມື້ວັນທີ 25 ນີ້ ບ່າວນຳກໍຈະໄດ້ຈ່າຍໄປຈຳນວນ 10 ລ້ານກີບກ່ອນ ພີ່ນ້ອງເອີຍ. ປີໜ້າຂາຍຜົນຜະລິດແລ້ວຄ່ອຍວ່າກັນຕື່ມ ຍັງຕື່ມຢູ່ 23 ລ້ານ. ຊີ້ແຫຼະ ຊ່ວຍ ອ້າຍມາເຫັນການທີ່ວ່າບໍລິຫານ ອ້າຍເຂົ້າໃຈເນາະ ວ່າເຮົາເຮັດເພື່ອເຂົາເນາະ. ເຮັດເພື່ອເຂົາອີ່ຫຼີເດ້ພີ່ນ້ອງເອີຍ. ເພື່ອທຸກຢ່າງນີ້ແຫຼະ ສິ່ງທີ່ເຮັດໄປ ນ້ອງກໍບໍ່ໃຫ້ເສຍເປົ່າ ນ້ອງຈະໃຫ້ອ້າຍແຫຼະ ມີສ່ວນຮ່ວມໃນການທີ່ວ່າຊົມໃຊ້ຢູ່ນຳ ເພາະອ້າຍເປັນຜູ້ທີ່ມີພະຄຸນຕໍ່ອ້າຍຊົງເດ້ ເປັນພໍ່ເດ້. ນີ້ຈັ່ງຊີ້ແຫຼະພີ່ນ້ອງເອີຍເນາະ ກໍຖືວ່າຖືກຢູ່ 33 ລ້ານພຸ້ນເນາະ. ປາດໂທ້ ໄກ່ເນາະ ໂອ້ ອອນຊອນເດ້ພຸ້ນ ສາວນົກກໍເກືອໄກ່ພຸ້ນ ສ່ຳກັບລູກປາຄໍ່ນັ້ນກໍໄດ້ ຍົວໆໆ. ຫົວອາຫານເຮົາກໍໃສ່ກະໂບກຫັ້ນ ໃຫ້ມັນກິນໝົດມື້ເລີຍພີ່ນ້ອງເອີຍເນາະ. ນີ້ ສາວນົກ ໂຕສູ້ຊົນຂະໜາດ ສາວນົກກໍໄດ້. ສູ້ໆເດີນ້ອງເດີ ມີຈັກວັນເຮົາຄົງຈະມີທີ່ຢູ່ ມີເຮືອນຢູ່ຄືກັບເຜົ່າຕອງເຫຼືອງນີ້ແຫຼະ. ຂໍໂທດນ້ອງເອີຍ ເອົາອາຫານໄກ່ໃສ່ເນາະ. ຂອບຄຸນ ຂອບຄຸນທາງແມ່ເຈຍວອນເດີເນາະ ແລ້ວກໍທຸກຄົນຈາກຕະກຸນໃຫຍ່ໄຊບຸນຄຳ. ສາວນົກກຳລັງເອົາຫົວອາຫານໃສ່ ປ່ອງເຂົ້ານີ້ກໍເປັນປ່ອງນ້ຳເນາະ ກໍບໍ່ໃຫ້ຂາດແລ້ວເດ້ພີ່ນ້ອງເອີຍ. ມີຫົວອາຫານແລ້ວກໍມາຢອດໃສ່ກະປຸກສີເຫຼືອງຫັ້ນ ນ້ຳກໍໃສ່ສີຂາວຫັ້ນ ໝົດມັນເອົາກັບໃສ່ພີ່ນ້ອງເອີຍ. ດຽວນີ້ໄດ້ອ້າຍເຟືອງມາຊ່ວຍງານກໍແຮງດີ ແຮງຮູ້ສຶກວ່າການພັດທະນາຄົງຈະໄປຕາມແນວທາງ. ວ່າອ້າຍເຟືອງ ມີເວລາເຮົາຊວນເຂົາເອົາລຳມັນຫັ້ນບໍ່ເກີດປະໂຫຍດ ແລ້ວເຮົາເອົາໄປຖິ້ມຊະເນາະ. ເພາະວ່າໄປກຣີດບ່ອນເຮົາຊິອັນກວມລູກໄກ່ກໍຫຍັງເນາະ ຫຼືວ່າບໍ່ກວມ ກວມ ນັ້ນກໍຕ້ອງໄດ້ຖິ້ມແຫຼະ ມັນບໍ່ເກີດປະໂຫຍດຫຍັງເນາະ. ຖິ້ມກໍໄດ້. ມື້ອື່ນ ມື້ນີ້ກໍຊ້ຳຍາກ. ຄ່ອຍເຮັດຄ່ອຍໄປເອົາເດີ ເດີ ບໍ່ຕ້ອງອັນນັ້ນ. ຊ້ຳນີ້ດຽວກໍໝົດແລ້ວ. ຄົນອັນນັ້ນອ້າຍ ຄົນໄປໄວ້ຫັ້ນນະ ນະ ໄປຕັ້ງໜ້າກົບຫັ້ນນະເນາະ ເຮັດເປັນຮົ່ມກົບເຮົາເນາະ. ແມ່ນແຫຼະ ໄປຕັ້ງຫັ້ນ ແລ້ວກໍເອົາໄວ້ເດັດກິນເດ້. ແລ້ວອັນນີ້ເດ້ອ້າຍ ອັນນີ້ແນວໃດກໍຕ້ອງໄດ້ເຮັດລະ ເຮົາຊິໄດ້ອັນ ຫຼັງຈາກເຮົາໝາກອອກແລ້ວ ເຮົາຊິເຮັດເປັນບ່ອນອັນ ເຮົາອັນຊາຍນີ້ ເຮົາກໍຊິຝັງດິນຂຶ້ນມາເທິງພີ້ເນາະ ແລ້ວຊິເຮັດ ເຮົາເຮັດບ່ອນເປັນຈັດງານເອົາ ເປັນຈັດງານ ເພາະວ່າເຮົາຈັດງານຖືວ່າມອບເຮືອນໃໝ່ນີ້ນະ ຂຶ້ນເຮືອນໃໝ່ເຮົານະ. ໄດ້ເຮັດນັ້ນແຫຼະ ເພາະວ່າໄດ້ກະຢາກໄດ້ທຸ່ມເງິນອອກຕື່ມກ່ອນເອົາ. ໄມ້ຕົວອ້ວຍ ໄມ້ມັນຍາວກໍຕັດຖິ້ມ. ຕັດຕ່ຳໆ ເອົາເລີຍ ຕັດຕ່ຳ. ແມ່ນແຫຼະ ຕັດຕ່ຳໆເອົາ ເພາະວ່າເຮົາເຮັດເປັນບ່ອນທີ່ຈັກສອງເຕັນສາມເຕັນກໍໄດ້ແລ້ວນະເນາະ. ເພາະວ່າຈະໄດ້ ໃຫ້ມັນໄດ້ຂຶ້ນເຮືອນໃນເດືອນນີ້ແຫຼະພີ່ນ້ອງເອີຍ. ກໍບໍ່ຮູ້ວ່າເປັນມື້ວັນຫຍັງເນາະ ລອງເບິ່ງຕົວຈິງ ຕາມທີ່ວ່າຂັ້ນເທິງເພິ່ນແບ່ງເວລາມາແລ້ວພີ່ນ້ອງເອີຍ. ໂອ້ ໂທ້ ໄກ່ເຮົາກໍເລີ່ມແຜ່ແລ້ວໄດ໋ເນາະ. ປີນີ້ອົດເອົາເດີອ້າຍເດີ ຂອງຢູ່ຂອງກິນກໍຈັ່ງຊີ້ແຫຼະ ຄືເຮົາເຫັນນັ້ນແຫຼະ. ປີໜ້າຄັນໄກ່ແຜ່ເຮົາກໍຄ່ອຍ ໂອ້ ບໍ່ໃຫ້ມັນອຶດເດີອາຫານນະ. ຄ່ອຍເປັນຄ່ອຍໄປຈັ່ງຊີ້ແຫຼະ. ປີທີໜຶ່ງເດ້ ທີ່ວ່າເຮົາມາຢູ່ນີ້ເນາະ ດຽວນີ້ມັນກໍ ເລີ່ມເຮັດ ໄດ້ 3 ລ້ານ. ອ້າຍເຟືອງນີ້ເຂົ້າໃຈແນວຄິດຂອງອັນພໍ່ທອງເຫຼືອງເດ້ພີ່ນ້ອງເອີຍ ສ້າງຈອບສ້າງອ້ອຍເດ້. ຄືບ່າວບຸນນຳຍັງບໍ່ມີຄວາມອົດທົນທີ່ວ່າຈອບອ້ອຍແບບນີ້ ຫຼືການເຮັດວຽກນີ້. ອ້າຍເຟືອງນີ້ຈົນສຳເລັດ. ປາດໂທ້ ພີ່ນ້ອງເອີຍ. ສຳເລັດຂຶ້ນເຮືອນແລ້ວ ແລ້ວພາກັນໄປເຮັດຄລິບຫາຢູ່ຫາກິນເນາະອ້າຍເນາະ. ຢູ່ປູຢູ່ປາພຸ້ນແຫຼະພີ່ນ້ອງເອີຍ. ອ້າຍຍິງນາເກັກເປັນບໍ່? ນາເກັກ ນາເກັກ ອັນນາ ດຽວລາວເໝາະມັນເອ ເໝາະ ເໝາະ ເໝາະປິງກາ ເໝາະ ເໝາະເຕັກ. ເອີ ເໝາະເຕັກ ບໍ່ໄດ້ຫຍັງ ດຽວຊອກອັນເລື່ອງໜ້າກາກ ຈະປິງກາເອົາ ປິງກາໄດ້ໄກມາ ນັ້ນແຫຼະ ໜ້າກາກ ມະນຸນກໍລະເດກໍອາ. ໂອ້ຍ ແວ່ນເມະ ທຸກຢ່າງເຕັມເມະໂລດນະ. ມັນເມະນະຄັບ. ເອີ ມັນເຈີ ໂອເຄ ພີ່ນ້ອງເອີຍເນາະ ອັນນີ້ກໍຈູດມານີ້ແລ້ວ. ໂອ້ ບໍ່ຕັດລະອັນນີ້ ມັນເບີນັ້ນ ເອົາໄວ້ຊົນເບີມັນ ຈະໄດ້ແລ່ນທໍ່ນ້ຳຂຶ້ນ ຝັງທໍ່ນ້ຳຂຶ້ນເດ້ພີ່ນ້ອງເອີຍ. ອັນນີ້ຈະເຮັດບ່ອນອັນ ເຮົາມີໂຕະມີເຕັນເນາະ ໄດ້ງ່ຽງໄດ້ເດືອນໜຶ່ງກະຢ່າມັນ ໝຸນຕາມນີ້ແຫຼະພີ່ນ້ອງເອີຍ. ເປັນເຮືອນໃໝ່ ໜຶ່ງເຕັນພຸ້ນ ເບິ່ງເດີ ເສດເຕັນນີ້ ກິນຢູ່ເຮືອນ ຢູ່ອັນນີ້ແດ່ ເຮົາຊິຈັດມ້ຽນໂຕນີ້ແດ່ ໜຶ່ງເຕັນຫັ້ນເນາະ ສອງເຂົ້ານີ້ໄດ້ບໍ່ ເຕັນນີ້ ສອງເຂົ້ານີ້ ເອີ ສອງເຂົ້ານີ້ ເຮືອນພະຈັນບໍ່ໄດ້ ມັນງ່ຽງ ສາມນີ້ ໂອເຄ ໄດ້ຢູ່ປະມານສາມເຕັນ. ພີ່ນ້ອງເອີຍ ສັບໄປສັບມາ ຕາມວາງຕົ້ນໄມ້ນັ້ນນີ້ແຫຼະ. ເອີ ອ້າຍ ອັນນັ້ນບໍ ຢູ່ໃສເກາະ ອັນເຄີຍ ອັນເລື່ອຍຢູ່ໃສເກາະ ຢູ່ຫັ້ນເດີ. ເອີ ໄປ ອ້າຍໄປເບິ່ງດູ ອັນໄມ້ແຫ້ງນີ້ເຮົາຕັດລົງມາໃສ່ເລີຍເນາະ ຕອນມັນເປັນໄຟໃຫຍ່ ນີ້ໆໆ ເຮ ອ້າຍ ເຮ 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 ມາ ຢູ່ເສື້ອຫັ້ນ ຊື້ຫົວອາຫານກົບຢູ່ທາງເທິງຊັ້ນ ນີ້ ໃຈເຮົາ ເອົາອົດທົນເດີ ຕື່ມຈັກໜ້ອຍກໍມີຫໍມີເຮືອນລະ. ເຮ ອ້າຍ ຢູ່ຫົວ ຢູ່ຫົວ ກະປົງ ກະປົງ ເອີ. ໄກ່ບັດນີ້ບໍ່ທຳອາຫານແລ້ວເດີ ຈົ່ງໄວ້ແຜ່ເດີ. ມັນເຮົາ ເນາະ ອ້າຍເນາະ ເຮົາຈົ່ງໄວ້ແຜ່ເອົາ ເອົາຫຼາຍບໍ່ໄດ້ເດ້. ຕອນນີ້ຍັງເຫຼືອຢູ່ປະມານ ບ່າວບຸນນຳນັບມື້ນັ້ນປະມານ 60 ປາຍໂຕ ພີ່ນ້ອງເອີຍເນາະ. ຂຶ້ນມາ ພີ່ນ້ອງເອີຍ ໂອ້ ດີໃຈເນາະ ພໍຈະໄດ້ອະນາໄມເຮັດບ່ອນອັນນັ້ນເດ້ພີ່ນ້ອງເອີຍ ເຮັດບ່ອນຂຶ້ນເຮືອນເນາະ. ອັນນີ້ເຂົ້າຢູ່ບໍ່ ສອງເຕັນນີ້. ບາງທີຕົ້ນໄມ້ບັນດາໂຕໃດທີ່ວ່າບໍ່ສຳຄັນຈະໄດ້ອອກ ຄືຕົ້ນເດືອນນີ້ໄດ້ອອກແນ່ນອນນີ້ ຕົ້ນເດືອນນີ້ເນາະ ມັນບໍ່ມີປະໂຫຍດຫຍັງພີ່ນ້ອງ ເຮົາຈະໄດ້ອອກໂຕນີ້ ຫຼືວ່າຕົ້ນໄມ້ຕົ້ນໜຶ່ງກໍ ມັນກໍເຮັດໃຫ້ເຮົານັ້ນແຫຼະ ຈົກໄວ້ແຫຼະພີ່ນ້ອງເອີຍເນາະ. ມັນນັ້ນເນີ ມັນຕີບເນີ. ເອີ ສັ່ງມາໃຫ້ເຂົາໄຂ່ ເຫຼືອອັນນີ້ຈະໄປປ່າ ບໍ່ ເອີ ເພິ່ນເອົາເລີຍ ບໍ່ຄັນເຂົາໄຂ່ ບໍ່ ນ້ອງຈະເອົາໃຫ້ເດີ ເຫຼືອໄປປ່າເດີ ທົດລອງເນາະ ທົດລອງງານເນາະ. ພີ່ນ້ອງ ຢູ່ທາງຫຼັງນີ້ເນາະ ເນາະ ເຫຼືອທີ່ພວກເຮົາກຽມຈະເດີນປ່າເຮັດຄລິບສ້າງບ້ານຢູ່ໃນປ່ານະພີ່ນ້ອງເອີຍ. ນີ້ເດີ ຄືວ່າຢູ່ທາງຫຼັງລົດນີ້ແຫຼະ. ອ້າວ ນ້ອງນົກ ເຫັນເລື່ອຍອັນນີ້ອ້າຍບໍ່? ໂຕຢູ່ຖົງເກີບນະ ເອົາໄວ້ໃສ? ບໍ່ມີ. ອັນຖົງເກີບນະ ໂຕອ້າຍໄວ້ທາງຫຼັງນະ. ບໍ່ມີນະ ຊິມີ. ມີເລື່ອຍກໍ ເລື່ອຍສີຂາວນະ. ຖືວ່າແນວນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.